ປາຖະກະຖາ ສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 70 ປີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 25 ກໍລະກົດ 2025 ທີ່ສະໂມສອນໃຫຍ່ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ໂດຍໃຫ້ກຽດເປັນປະທານຂອງທ່ານ ປະລິນຍາເອກ ດາວສະຫວັນ ເຄືອມີໄຊ ຄະນະປະຈຳພັກ, ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມີທ່ານປະລິນຍາເອກ ນາງ ດາວອນ ບຸດທະນຸວົງ ເລຂາຄະນະບໍລິຫານງານຊາວໜຸ່ມ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ພ້ອມດ້ວຍຄະນະ ແລະ ສະມາຊິກຊາວໜຸ່ມ, ພະນັກງານ, ຄູອາຈານ ແລະ ນັກສຶກສາ ທົ່ວສະຖາບັນການເມືອງ ແລະ ການປົກຄອງແຫ່ງຊາດເຂົ້າຮ່ວມກັນຢ່າງພ້ອມພຽງ ໃນພິທີດັ່ງກ່າວ ເພື່ອຍົກໃຫ້ເຫັນເຖິງຕົ້ນກຳເນີດແຫ່ງການເຕີບໃຫຍ່ຂະຫຍາຍຕົວຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ແຫ່ງການປະຕິວັດທີ່ໄດ້ເສຍສະຫຼະຊີວິດ, ເລືອດເນື້ອ, ພ້ອມອຸທິດເຫື່ອແຮງ ແລະ ສະຕິປັນຍາຂອງຄົນຮຸ່ນໜຸ່ມ ເພື່ອປະກອບສ່ວນເຂົ້າໃນພາລະກິດປະຕິວັດ ກໍຄືການຕໍ່ສູ້ກູ້ຊາດ, ເຊິ່ງທ່ານປະລິນຍາເອກ ດາວສະຫວັນ ເຄືອມີໄຊ ໄດ້ຍົກໃຫ້ເຫັນມູນເຊື້ອການເຕີບໃຫຍ່ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີຜ່ານມາ, ເຊິ່ງເປັນມູນເຊື້ອທີ່ອ້ານຫານ, ກ້າແກ່ນ ແລະ ສະຫງ່າລາສີ, ເຊິ່ງຍາມໃດກໍຕິດພັນກັບມູນເຊື້ອຂອງຊາດ, ຂອງພັກ, ຂອງກຳລັງປະກອບອາວຸດ, ຂອງທຸກຂະແໜງການ ແລະ ທ້ອງຖິ່ນ, ເພາະວ່າທຸກຍຸກທຸກສະໄໝ, ຊາວໜຸ່ມລາວແມ່ນມີບົດບາດຕັດສິນ ແລະ ເປັນກຳລັງແຮງອັນໃຫຍ່ຫຼວງໃຫ້ແກ່ທຸກຍຸກທຸກສະໄໝ. ຕະຫຼອດເຈັດທົດສະວັດ, ນັກຮົບສີຟ້າ ພາຍໃຕ້ຮົ່ມທຸງຂອງພັກ ກໍຄືການນຳພາຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ໄດ້ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ພ້ອມກັນນັ້ນ, ທ່ານປະທານຍັງໄດ້ເນັ້ນໜັກວ່າ ໃນຊຸມປີຕໍ່ໜ້າພັກຍິ່ງມີຄວາມຮັບຜິດຊອບອັນໜັກໜ່ວງ ໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນເງິນຕາ, ລວມທັງຄວາມບອບບາງທາງດ້ານເສດຖະກິດມະຫາພາກ. ຄະນະບໍລິຫານງານຊາວໜຸ່ມຈະຕ້ອງໄດ້ເພີ່ມທະວີການສະກັດກັ້ນການປະຕິບັດນະໂຍບາຍຫັນປ່ຽນໂດຍສັນຕິຂອງພວກຄົນບໍ່ດີທີ່ຫວັງມ້າງເພີ້ລະບອບໃໝ່ຂອງພວກເຮົາດ້ວຍຫຼາຍຮູບການ. ປາກົດການຫຍໍ້ທໍ້ໃນສັງຄົມນັບມື້ເກີດຂຶ້ນຢ່າງຕໍ່ເນື່ອງ, ການສຶກສາພົບກັບຄວາມຫຍຸ້ງຍາກ, ຄ່າຄອງຊີບນັບມື້ສູງຂຶ້ນ ແລະ ອື່ນໆ. ແຕ່ດ້ວຍມູນເຊື້ອຄວາມສາມັກຄີ ແລະ ຄວາມຕັດສິນໃຈຂອງຄະນະບໍລິຫານງານຊາວໜຸ່ມແຕ່ລະຂັ້ນ ໄດ້ສືບຕໍ່ປະກອບສ່ວນຍູ້ແຮງພາລະກິດປ່ຽນແປງໃໝ່ຮອບດ້ານ ທີ່ມີຫຼັກການຂອງພັກ, ເຮັດໃຫ້ປະເທດຊາດກ້າວຂຶ້ນຢ່າງໜັກແໜ້ນສູ່ຈຸດໝາຍທີ່ກຳນົດໄວ້, ດ້ວຍການເສີມຂະຫຍາຍມູນເຊື້ອທາດແທ້ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ. ໃນພິທີ, ທ່ານປະທານຍັງໄດ້ສະແດງຄວາມຊົມເຊີຍຕໍ່ຜົນງານ ແລະ ຜົນສຳເລັດທີ່ຄະນະຊາວໜຸ່ມປະຊາຊົນປະຕິວັດລາວຍາດມາໄດ້ຕະຫຼອດໄລຍະຜ່ານມາ, ເຊິ່ງຊາວໜຸ່ມໄດ້ມີບົດບາດສຳຄັນໃນການຊ່ວຍຂັບເຄື່ອນການສ້າງສາ ແລະ ພັດທະນາປະເທດຊາດ. ຊາວໜຸ່ມໄດ້ຮຽນຮູ້ ແລະ ຮັບເອົາວິທະຍາສາດເຕັກໂນໂລຊີມາພັດທະນາຕົນເອງ ແລະ ພັດທະນາປະເທດຢ່າງບໍ່ຢຸດຢັ້ງ. ສະນັ້ນ, ໃນໂອກາດນີ້ຈຶ່ງໄດ້ຈັດພິທີມອບຫຼຽນກາທີ່ລະນຶກຊາວໜຸ່ມ 65 ຕີ ໃຫ້ສະມາຊິກຊາວໜຸ່ມ, ພະນັກງານ, ຄູອາຈານ ຈຳນວນ 74 ທ່ານ, ຍິງ 23 ທ່ານ, ຍ້ອງຍໍຜົນງານ 5 ປີ ຈຳນວນ 77 ທ່ານ, ຍິງ 23 ທ່ານ ແລະ ຍ້ອງຍໍຜົນງານປະເພດໃບຊົມເຊີຍ 14 ທ່ານ, ຍິງເຈັດທ່ານ ແລະ ມອບໃບຢັ້ງຢືນສີ່ບຸກໃຫ້ຮາກຖານຊາວໜຸ່ມທົ່ວສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຈຳນວນເຈັດຮາກຖານຊາວໜຸ່ມ. ຂ່າວ ແລະ ພາບໂດຍ ຕາອອດ ແສນທະວີສຸກ, ບັນນາທິການ ປະລິນຍາໂທ ວຽງສະຫວັນ ຈັນທະວີໄຊ. ອ່ານຂ່າວ AI.